ປືນອີ່ຫຍັງສະບາຍ ຍັດກອງນຳ. ໃຫ້ພໍ່ນີ້ແມ່ນຊຸດກິລາເນາະ ຊື້ໃຫ້ແມ່ອີກບາດນີ້ ສະບາຍຢູ່ລຸຍປ່າ. ເກີບເຂົ້າປ່ານີ້ແຫຼະ. ສຳລັບເຄື່ອງທີ່ຂ້ອຍຈະຊື້ໃຫ້ຂ້ອຍນີ້ແມ່ນ ເຮົາເຂົ້າໄປເບິ່ງຢູ່ໃນ. ກັບ ເອົາ ທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ. ສຳລັບຕອນແລງວັນນີ້ ຂ້ອຍກະຊິພາເມຍເຂົ້າຕະຫຼາດ ກ່ອນທີ່ພວກເຮົາຈະກັບບ້ານເນາະ ຊິພາເມຍອອກໄປຊື້ເຄື່ອງຊື້ຂອງກ່ອນເນາະ. ໂອເຄ ແມ່ນແຕ່ທຸກຄົນຕິດຕາມເບິ່ງຕິດຕາມຊົມກັບພວກເຮົາເນາະ ຢູ່ໜ້າຕະຫຼາດ. ພາມາເບິ່ງເຄື່ອງຂອງ. ພໍ່ເປືອງຊື້ຫຍັງຫະ? ຊື້ກະທົງ. ກະທົງ. ກະທົງເຂົ້າປ່ານີ້ນະ. ໂອ້ ເຂົ້າປ່າ. ຄັກຢູ່ອັນນີ້. ເຮົາຍັດລູກປືນອີ່ຫຍັງສະບາຍ ຍັດກອງນຳ. ອໍ ເພາະວ່າກອງເຮົາ ສະບາຍຢູ່ ຍັດກອງ. ໃສ່ແຕ່ແນວເກົ່າໆກໍບໍ່ໄດ້. ແມ່ນ ຕ້ອງໄດ້ປ່ຽນໄປ. ບໍ່ເຫັນສອງຄົນ ຈັກເຂົາຍ່າງໄປທາງໃດ. ຊື້ຊຸດກິລາໃຫ້ພໍ່ເລີຍ ຊຸດກິລາ ເປັນຊຸດເລີຍ. ເສື້ອອັນມີບໍ່? ເສື້ອ ເສື້ອມີ. ເອົາເປັນຊຸດເລີຍ ຊຸດກິລາ. ອັນເປັນຊຸດຢູ່ບົນຫົວຈະຫັນພໍ່ນີ້ ຂໍອະນຸຍາດນຳເດັກເປັນເບີ. ໂອ້ ອັນນີ້ເປັນຊຸດ ກະຂໍຈະແມ່ນ A B A. ອັນນີ້ສີຕົວນີ້ງາມ. ເອີ ນີ້ເດ້ ມັນມີເປັນເບີຢູ່ ຄັນໃຈໄດ້ເບີນ້ອຍກວ່ານີ້. ເບີ M ເບີ M ເອົາເບີ M. ເບີ M ເນາະ ນີ້ເດ້ M. ເອີ ເອົາເບີ M ເລີຍ. ອັນນີ້ 60 ພັນ. ຊຸດໜຶ່ງ 60 ພັນກີບ. ຊື້ໃຫ້ແມ່ອີກ ອີຫຍັງຊິຊື້? ອັນຫຍັງຕື່ມອີກ? ໃຫ້ພໍ່ນີ້ແມ່ນຊຸດກິລາ ເອົາຊື້ໃຫ້ແມ່ອີກບາດນີ້. ແມ່ເພິ່ນ. ໂອ້ ສົ່ງຜູ້ຍິງ ສົ່ງຜູ້ຍິງ ສົ່ງຂາຍາວ. ເອົາຕົວນີ້ກໍໄດ້ ນີ້ໆ ເໝາະບໍ່ຕົວນີ້? ໂອ້ຍ ຢູ່ນັ້ນກໍ ຫຼືວ່າຕົວນີ້ບໍ່? ນີ້ກໍແມ່ນຜູ້ຍິງຄືກັນ ຄົນເຖົ້າໃສ່ໄດ້. ບໍ່ມີສາຍຮັດບໍ່? ບໍ່ມີສາຍ. ໂອ້ ບໍ່ໄດ້ແລ້ວນີ້. ນີ້ ຄັນບໍ່ມີສາຍແລ້ວ ເອົາໂຕມີສາຍນີ້ເດ. ເອີ ເອົາໂຕມີສາຍ ເພາະວ່າ ຂອງຄົນເຖົ້າ ໂຕແມ່ຫັ້ນໂຕຈ່ອຍໆ. ເອີ ໂຕນີ້ແຫຼະ. ຫຼືວ່າສົ້ງຂາຍາວ ສົ້ງຂາຍາວມີບໍ່? ຂາຍາວ ສົ້ງຂາຍາວ ຢາກໄດ້ສົ້ງ ຂາຍາວຄົນເຖົ້າຫັ້ນເນາະ. ນີ້ເດ້ ນີ້ເດ້ ເອີ ເອົາແບນບອກມາບໍ່? ມີເບີນ້ອຍ ນີ້ມີຫົວຮູໂຕນີ້ ນ້ອຍສຸດແລ້ວເບີ S. ຊົງວອມ ຄອນເວີດ ຄອນເວີດເຮົາຫັ້ນເດ ພໍ່ ອັນນີ້ ໃຫ້ແມ່ນີ້ຊື້ຊົງ ໃສ່ເສື້ອ ເຮົາຊື້ແບບວ່າເຮົາເບິ່ງເຄື່ອງຢູ່ບ້ານ ແບບພໍ່ແມ່ເຂົາໃຊ້ອັນໃດແບບຂາດເຂີນ ເຮົາຈຶ່ງຊື້ ບໍ່ແມ່ນເຮົາຊິຊື້ຄົບທຸກຢ່າງເນາະ. ຊື້ໃຫ້ພໍ່ກັບແມ່ກ່ອນ. ດຽວພໍ່ໃຫ້ເສື້ອຄືອ້າຍ. ໂອ້ ບໍ່ເປືອງນີ້ຊິເອົາເກີບທະຫານເນາະ. ເອີ ເອົາທຸກຢ່າງ ສະບາຍຢູ່ລຸຍປ່າ. ເກີບເຂົ້າປ່ານີ້ແຫຼະ ຄັນບໍ່ເຈັບບໍ່ໄຂ້. ໂອ້ ເຂົ້າປ່ານີ້ຄັກຢູ່ ເກີບແບບນີ້. ນີ້ ຕົວນີ້ລະ ຄໍຍາວ. ທົດລອງ ພໍດີ ເອົາຕົວນີ້ລະ. ເມຍເອົາເສື້ອອີກ ບາງທີນີ້ຄິດວ່າຊິບໍ່ເອົາເສື້ອ ເຫັນເສື້ອແບບມັນເໝາະກັບແມ່ກໍເລີຍເອົາອີກ ກະເທີນແຫຼະ ຊື້ເປັນຊຸດເລີຍ ໃຫ້ພໍ່ກັບແມ່. ຕົວໃດເດ ທະຫານບໍ່? 120,000. 100,000 ຕິ? ເອີ 100,000 ກໍໄດ້. ລອງເທົ້າເດ? ເທົ້າມີ ມີເດ ຊາວນີ້ເດ. ຈ່າຍເງິນແລ້ວບໍ່? ຍັງ. ອັນແລະ ສົ່ງຜູ້ຍິງເຮົາ ຄັນວ່າເປັນຊຸດສົ່ງແຊມກໍມີຢູ່ເທິງ ກໍມີ 9 ປີ 10 ປີຢູ່ເທິງນີ້ ມັກບໍ່ເປັນຊຸດນີ້? ເອີ ຄັນອັນເຈົ້າເລືອກເບິ່ງຫັ້ນກໍໄດ້. ເກີບກັບລອງເທົ້າເດີ ເກີບກັບລອງເທົ້າ ແຂນຕິດ ກໍມີເປັນເບີ ກໍບໍ່ພໍທັນກັນມາເລີຍ ເລືອກມຶງ ຊຸດເຈົ້ານະ. ແມ່ນ ສົ່ງຜູ້ຍິງເບິດແຫຼະຫະ. ອັນນີ້ອີກ ເມຍເລືອກ ຕົວນີ້ໃຫ້ໃຜອີກ? ໃຫ້ເຈົ້າເອງ. ເອີ ເລືອກເອົາໂລດ. ເອີ ເມຍເລືອກ ເອີ ເລືອກເບິ່ງໂລດ ສອງໂຕ 140,000 ຫັ້ນນະ 130,000 ກໍໄດ້. ສີອື່ນມີບໍ່? ກໍຫຼຸດໃຫ້. ບໍ່ ມັນມີແຕ່ສີດຳເດ້ສາວ ເກີບບົດມີແຕ່ສີດຳ. ດຽວລອງເບິ່ງກໍໄດ້ ບໍ່ພໍດີດຽວເບິ່ງ. ຕົວນີ້ 180,000 ບໍ່? ເອີ 230,000 ຕົວຊາລານີ້ແມ່ນ 180,000 ລຸ້ນ ຄັນລຸ້ນຖືກແມ່ນແບບຕົວນັ້ນ. ຕົວນີ້ເດ້. ແມ່ຄ້າເພິ່ນກຳລັງໄລ່ເຄື່ອງທີ່ເຮົາຊື້ ມັນຖືກເທົ່າໃດ. 120,000 ບໍ່ ມັນຢູ່ຕົວນີ້ 120,000 ບວກຊຸດກິລາ ຕົວນີ້ 65 ນຳ 60 ຊຸດກິລາ 60,000 320,000 ຕົວນີ້ນີ້ 80 ແມ່ນສູງ ເຫຼືອ 60 ແມ່ນ 120,000. 320,000 ເນາະ ຊື້ຢູ່ນີ້. 320,000 ເອີ ເລືອກເບິ່ງໂລດ ຊຸດອັນນັ້ນ ຊຸດເດັກນ້ອຍນີ້ ເປັນຊຸດທາງໃນກະໂປງ ກະໂປງ. ໄປຊອກເບິ່ງເກີບອີກບາດນີ້ ເກີບໃຫ້ນ້ອງແຍກ. ແຖວນີ້ບໍ່ມີແລ້ວ ຮ້ານເພິ່ນນີ້ ຍ່າງໄປເບິ່ງຮ້ານໃໝ່. ເກີບມາດາວ ໂອ້ ມີ ມີ ມີ. ເອົາເບີ 9 ເຄິ່ງ ເບີ 9 ເຄິ່ງ. ເອີ ສີຟ້າຫັ້ນກໍໄດ້. ເຄິ່ງນີ້ບໍ່ ເກົ້າເຄິ່ງ ເກົ້າຖ້ວນກໍໄດ້ ໜ້າຈະຖືກ. ເບີ 10 ໄດ້ບໍ່ ເອົາບໍ່? ເບີ 10 ດີກວ່າຕິ. ເກົ້າເຄິ່ງກັບເກົ້າຖ້ວນນີ້ຖືກ. ເກົ້າຖ້ວນກັບເກົ້າເຄິ່ງກັນ. 55,000 ກີບ ເກີບມາດາວ. ຊົງເສື້ອໄດ້ແຫຼະ ແຕ່ວ່າຕ້ອງໄດ້ໜ້ອຍ. ໂອ້ເດ້ ບໍ່ມາຊື້ເທື່ອນີ້. ຢູ່ໃນອັນນີ້ແມ່ນເຂົາຂາຍຈຳພວກເຄື່ອງດື່ມ ເຄື່ອງກິນ ຫຼືວ່າໝາກໄມ້ຕ່າງໆ. ແຖວນອກນີ້ແມ່ນເຂົາເຈົ້າຂາຍເຄື່ອງຂອງເຄື່ອງໃຊ້ນີ້ແຫຼະ ໂສ້ງເສື້ອ. ຮ້ານນາງແສງເດືອນ ເຮົາຊິເຂົ້າໄປຊື້ຢູ່ນີ້ ຊື້ແຊມພູ. ໂອ້ ຄົນມາຊື້ຫຼາຍຂະໜາດ. ເລືອກເບິ່ງແຊມພູ ມັກລຸ້ນໃດກໍເອົາ. ເອົາຕົວນີ້. ສະບູອາບ ແມ່ນ ເອົາ ເປັນໄລ. ຊື້ຫຍັງຫະ? ຫອມປົ່ນ. ຫອມປົ່ນເນາະ. ໂອ້ ກັບໝາກເລັ່ນ ເຮັດກ້ອຍກິນຊະໜ້ອຍ. ກ້ອຍໄກ່ ກ້ອຍໄກ່ ກ່ອນຊິກັບບ້ານ. ລ້ຽງອັນນັ້ນ ລ້ຽງເຈົ້າຂອງເຮືອນເພິ່ນເດ້. ແມ່ນໆ ເອົາມາຢູ່ມາໃຊ້ນຳເພິ່ນ. 20,000 ກິນເອງ ເຈົ້າບໍ່ກິນຕົວນີ້ນຳ. ເບິດສ່ຳນີ້ແຫຼະ ເຄື່ອງເຮົາຊື້ຢູ່ເຊກອງ ອັນນີ້ຊື້ກິນຕອນແລງມື້ນີ້ແຫຼະ. ສຳລັບເຄື່ອງທີ່ຂ້ອຍຈະຊື້ໃຫ້ຂ້ອຍນີ້ແມ່ນ ເຮົາເຂົ້າໄປເບິ່ງຢູ່ໃນ. ສຳລັບເຄື່ອງທີ່ຂ້ອຍຊື້ໃຫ້ຂ້ອຍເອງນີ້ແມ່ນນ້ຳມັນເຄື່ອງສອງຕຸກ ເຄື່ອງແນວອື່ນບໍ່ມີ. ຖ້າວ່າຢາກໄດ້ກໍມີແຕ່ລົງໄປຊື້ຢູ່ເມືອງກະລຶມ ຄັນຊື້ເອົາມາແຕ່ນີ້ມັນໄກຫຼາຍ. ອັນນີ້ນີ້ແມ່ນເຮົາຊື້ນ້ຳມັນເຄື່ອງຈາກສູນ ກໍຄືເຮົາຊື້ລົດໄປຢູ່ນີ້ແຫຼະ ຮ້ານນີ້ເຮົາຊື້ລົດຈາກສູນ ນ້ຳມັນເຄື່ອງເຮົາກໍຕ້ອງຊື້ຢູ່ນີ້. ຖ້າວ່າເຮົາໃສ່ນ້ຳມັນເຄື່ອງບໍ່ຖືກ ລົດຂອງເຮົາມັນເພໄວ. ແຕ່ວ່າກະສີ່ຫ້າຕຸກແລ້ວ ເຮົາໃສ່ນ້ຳມັນເຄື່ອງ ແຕ່ວ່າມັນບໍ່ຖືກກັບໂຕນີ້ ລຸ້ນໂຕນີ້. ເຮົາຊື້ນ້ຳມັນເຄື່ອງກັບຄົນຈີນ. ຕອນນີ້ກໍເວລາ 7 ໂມງເນາະ 7 ໂມງ ແຕ່ວ່າເຈົ້າຂອງເຮືອນເພິ່ນກຳລັງເຮັດຂອງກິນ ໄກ່ທີ່ເຮົາຊື້ຫັ້ນແຫຼະເນາະ. ກ່ອນກັບບ້ານນີ້ຕ້ອງກິນອາຫານດີໆແດ່ເນາະ. ຕັ້ງລະຫັດ ລະຫັດຕົວຈື່ ຄົນ ດັງຢູ່ ດັງຢູ່ເລີຍ. ເອົາ ມີເລີຍແຫຼມ. ນັດກັບເຂົາເຈົ້າວ່າປະມານ 9 ໂມງ ເພາະວ່າເຂົາເຂົ້າບັນຊີເຂົາເຈົ້າ ບັນຊີໄທ. ແປ້ງນົວ ໃສ່ຫຼາຍແຊບຫຼາຍເດີ. ເອົາມາໃນຕູ້ເຢັນ. ໂອເຄ ໂອເຄ ໂອ້ ໂອເຄ. ຍາຍ ບ້ານເລີຍມາລ້າງ ບໍ່ທັນໄດ້ລ້າງ ຈັບໄປລ້າງໃຫ້ແດ່ ບ້ານເລີຍ ເອົາໄປລ້າງເອົາ. ໄດ້ບໍ່ຜັກ ສ່ວນລະລະ. ກ້ອຍໄກ່ນີ້ໜ້າກິນຂະໜາດເລີຍ. ແຊບເດີ. ມາ ມາດີກ່ອນເນາະ. ລອງຊີມ ຊີມມືຂອງບ່າວແກະ ເພິ່ນເຮັດກ້ອຍໄກ່. ໂອ້ ກ້ອຍໄກ່ໃສ່ຜັກແພວ. ໜ້າກິນມາກເລີຍ. ແຊບ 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 ແຊບ. ບໍ່ເປືອກກິນເຜັດບໍ່ໄດ້. ໝູເຕະ 5 ບາດບໍ່ນີ້ ບໍ່ໄຫວ ເຜັດ. ເຄິ່ງໜຶ່ງນີ້ແມ່ນ ເຂົ້າຕົ້ມເນາະ. ພໍດີ ພໍໄດ້ສົດນ້ຳສົດໃນ. ແຊບຄັກ ສີມືເຊັບໄດ້ ເຊັບໄດ້. ສາມຈານ ຄົນຫຼາຍຄົນ ຄົນເຈັດແປດຄົນ. ມາເດີ ມາເດີ ທີມງານ ເພິ່ນບໍ່ໄປຖ້ວຍເພິ່ນເດີ ມັນເປັນຖ້ວຍປາແດກ. ກິນເຂົ້າ ເບິດໝູ່ສູ່ຄົນ. ເລີ່ມກິນເຂົ້າກິນນ້ຳ ກິນເຂົ້າສາມັກຄີ ກ່ອນກັບບ້ານ. ກອງຕາລະໂວເຮົາ. ນັ່ງ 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 ນັ່ງ. ເອົາເລີຍ ເອົາເລີຍ. ມາ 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 ມາກິນເຂົ້ານຳກັນ. ຄັ້ງສຸດທ້າຍແລ້ວ. ໂອ້ ຈະກິນກັບໝາກເຜັດນີ້ເນາະ. ຜັກ. ເຈັບເມົາ ໄຂ້ເມົາ ເປີດ ຈະມາໃຫ້ເຂົາຄອກເມົາເດືອເອີ. ໂອ້ ແຊບເວີຍ. ຢາກ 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 ຢາກ. ມັນເຍອະອັນໃສ ເຍອະ ເຍອະ ບໍ່ເຫຼືອແລ້ວ ຕີນ ຕ້ອງຫັກມືບໍ່ ບໍ່ຂາດໄປ ບໍ່ຈີນໄປ ກ່ອນວ່າຍັງ. ແຊບໆ. ຄັກໆໆ ຕົ້ມໄກ່ ມີແຮງ ມີແຮງ. ສົດນ້ຳ ໄກ່ເອົາມາແຕ່ຕະປືບໍ່? ບໍ່ແມ່ນ ຢູ່ນີ້ແຫຼະ. ວ່າເອົາມາແຕ່ຕະປື ນີ້ ສອງກໍ ໂອ້ ຄັກໆໆ. ສຸດຍອດພີ່ນ້ອງເອີຍ ຄັ້ງສຸດທ້າຍໄດ້ກິນເຂົ້າຢູ່ເຮືອນອ້າຍບຸນທ່ຽວ. ສຸດທ້າຍຍັງ 10 20 ວັນແລ້ວເນາະ. ຢູ່ນີ້ບໍ່? 20 ວັນ ມາໃສ່ນຳພະນາເພິ່ນ. ເຂົານັ່ງບໍ່ຄັກເດີ. ເຂົາເຈັບຫົວເຂົ່າ. ໄດ້ ມັນມີໝາກພິກກັບເນາະ ມີໝາກພິກກັບ ແຊບ ຂ່າ ເປັນໆ ແຊບ. ໝາກເຜັດດິບກໍມີ ແຕ່ວ່າກິນບໍ່ໄດ້. ມີເລີຍກໍເລີຍພາເທົາຈຸດຈັກດັງມາ. ແຊບເລີຍ ຢູ່ເຮືອນເອື້ອຍນະ ເສຍດາຍໄກ່ ບ່າວປອນລາວເຮັດບໍ່ແຊບ ເຮັດໃສ່ນ້ຳປາ ໄກ່ມັນບໍ່ເນົ່າ ເຮັດຄືມັນເນົ່າ.